ອັນນີ້ແມ່ນສະພາບນ້ຳຖ້ວມຢູ່ແຂວງຫົວພັນຂອງພວກເຮົາ. ອັນຂະແໜງທີໜຶ່ງພວກເຮົາໄດ້ຮັບຜົນເສຍຫາຍກໍຄືຂະແໜງປະກັນສຸຂະພາບເນາະ. ສະພາບແມ່ນນ້ຳຖ້ວມໝົດ, ນ້ຳຖ້ວມມື້ວານນີ້ ວັນທີ 22 ເດືອນກັນຍາ ປີ 2024 ສະພາບຫໍຂອງພວກເຮົາກໍເປັນເທົ່ານີ້ເນາະ. ຖ້ວມໝົດ ເອກະສານໃນນີ້ເນີ ຖືກຜົນເສຍຫາຍຢ່າງໜັກ. ອັນນີ້ແມ່ນຫ້ອງປະກັນສຸຂະພາບ. ຕໍ່ໄປຫ້ອງຂະແໜງທີສອງ ແມ່ນຂະແໜງແຜນການ ກໍໄດ້ຮັບຜົນເສຍຫາຍຄືກັນເນາະ. ອັນນີ້ແມ່ນຫ້ອງແຜນການ ແລະ ການຮ່ວມມືຂອງພວກເຮົາ ອັນນີ້ກໍໄດ້ຮັບຜົນກະທົບໜັກໜ່ວງ ຂະແໜງທີສອງ. ໃນນັ້ນ ພະແນກສາທາຂອງພວກເຮົາແມ່ນເສຍຫາຍຢູ່ຫົກຂະແໜງການ. ອັນນີ້ແມ່ນຂະແໜງແຜນການ ແລະ ການຮ່ວມມື ສະພາບນ້ຳຖ້ວມ. ອັນນີ້ຕໍ່ໄປແມ່ນຂະແໜງການເງິນ ບໍລິຫານການເງິນ ກໍຖືກຜົນເສຍຫາຍຢ່າງໜັກເນາະ. ອັນນີ້ແມ່ນເດີ່ນ ອັນນີ້ແມ່ນຫ້ອງການບໍລິຫານການເງິນຂອງພະແນກສາທາ ກໍຖືກຜົນເສຍຫາຍໜັກເຕີບ. ນ້ຳຖ້ວມ ເຄື່ອງແມ່ນບໍ່ໄດ້ຫຍັງເລີຍ ສະພາບນ້ຳຖ້ວມ ຈັກອຸປະກອນເອກະສານຖືກນ້ຳຖ້ວມໝົດເລີຍ. ອັນນີ້ແມ່ນຫ້ອງການເງິນຂອງພະແນກ ເອກະສານທຸກຢ່າງຄອມໄປໝົດ. ສະພາບຫ້ອງການເງິນອັນນີ້ ນີ້ຫ້ອງການບໍລິຫານຂອງພວກເຮົາ ອັນນີ້ຫ້ອງການບໍລິຫານຂອງພວກເຮົາ. ອັນນີ້ກໍຖືກຜົນກະທົບຢ່າງໃຫຍ່ຫຼວງ ນີ້ຫ້ອງການບໍລິຫານຂອງພວກເຮົາ. ສະພາບມູນຄ່າຄາດຄະເນບໍ່ໄດ້. ອັນນີ້ກໍຫ້ອງການບໍລິຫານການ ຫ້ອງເຈົ້ານາຍ. ນີ້ແມ່ນຫ້ອງການເງິນ. ວັນນີ້ອອກຈາກຫ້ອງການເງິນ ເມືອຂະແໜງສົ່ງເສີມຂອງພວກເຮົາ ກະຖືກຜົນເສຍຫາຍໜັກເນາະ. ອັນນີ້ແມ່ນສະພາບນ້ຳ ລຸຍນ້ຳລົງສ່ຳນີ້ ພຽງຊັ້ນໜຶ່ງ. ອັນນີ້ສະພາບ ສະພາບທາງໄປ ຄວາມເສຍຫາຍນີ້ມັນອອກຈາກຫ້ອງການເງິນອອກມາ ໄປຂະແໜງສົ່ງເສີມ ຂະແໜງສົ່ງເສີມກໍໄດ້ຮັບຜົນເສຍຫາຍໜັກໜ່ວງ. ອັນນີ້ແມ່ນເອກະສານທີ່ຖືກໄພນ້ຳຖ້ວມ ພວກເຮົາເອົາອອກມາກອງໄວ້ຢູ່ຕໍ່ໜ້າພະແນກນີ້ ກຽມລົດທີ່ຈະມາເອົາຂີ້ເຫຍື້ອທີ່ຖືກນ້ຳຖ້ວມຂອງພວກເຮົາເນາະ. ອັນນີ້ແມ່ນຕຶກຊັ້ນສາມ ພະແນກສາທາລະນະສຸກຂອງພວກເຮົາ ອັນນີ້ເນາະ. ອັນນີ້ແມ່ນຂະແໜງສົ່ງເສີມ ນີ້ແມ່ນຮັບຜົນເສຍຫາຍຢ່າງໜັກ ໃນສະພາບຂີ້ເຫຍື້ອຂອງພວກເຮົາ. ອັນນີ້ແມ່ນທາງເຂົ້າຂອງພະແນກສົ່ງເສີມຂອງເຮົາເນາະ. ສະພາບໜັກໜ່ວງ. ອັນນີ້ແມ່ນຂະແໜງສົ່ງເສີມຂອງພວກເຮົາ. ອັນນີ້ແມ່ນຫ້ອງອະນາໄມ ຂະແໜງອະນາໄມສົ່ງເສີມ ແລະ ສຸຂະພາບ ມີນ້ຳສະອາດ ແລະ ສຸຂະສຶກສາ. ອັນນີ້ກໍສະພາບນ້ຳຖ້ວມໜັກເຕີບ ຖ້ວມໝົດເລີຍອັນນີ້. ອັນນີ້ແມ່ນຫ້ອງສຸຂະສຶກສາ ແລະ ນ້ຳສະອາດ. ອັນນີ້ແມ່ນຫ້ອງ ອັນນີ້ກໍຂະແໜງສົ່ງເສີມ ຂະແໜງໜ່ວຍງານແມ່ແລະເດັກ ແລະ ໂພຊະນາການ ກໍໄດ້ຮັບຜົນກະທົບຢ່າງໃຫຍ່ຫຼວງ. ພະນັກງານກຳລັງຂົນຂີ້ເຫຍື້ອ. ນີ້ສະພາບຍັບເຍີງເບິດ ນ້ຳຖ້ວມ ເອກະສານ ເປັນຄອມ ເປັນເອກະສານຕ່າງໆ. ອອກຈາກນີ້ ອັນນີ້ກໍຍັງແມ່ນຂະແໜງສົ່ງເສີມຄືກັນ. ອັນນີ້ແມ່ນຫ້ອງຫົວໜ້າຂະແໜງອະນາໄມສົ່ງເສີມ. ກໍໄດ້ຮັບຜົນເສຍຫາຍໜັກເຕີບ. ນ້ຳຖ້ວມ ສະພາບຍັບເຍີງ ເປັນອັນຕະລາຍ. ເອກະສານເສຍຫາຍໝົດເລີຍ. ຕໍ່ໄປລະແມ່ນຂະແໜງກວດກາ, ຂະແໜງກວດກາກໍໄດ້ຮັບຜົນເສຍຫາຍຢ່າງໃຫຍ່ຫຼວງເນາະ. ອັນນີ້ແມ່ນຂະແໜງກວດກາຂອງພວກເຮົາເນາະ. ສະພາບນ້ຳຖ້ວມ ອັນຕະລາຍ ນ້ຳຖ້ວມບ້ານຖ້ວມເມືອງ ເອກະສານຕ່າງໆເນາະ ຂອງ ອັນນີ້ແມ່ນຂະແໜງກວດກາທີ່ໄດ້ຮັບຜົນກະທົບ ຂອງເອກະສານຄືກັນ. ນີ້ກໍເປັນຂອງຂະແໜງກວດກາເດີ. ອັນນີ້ແມ່ນຫົວໜ້າຂະແໜງກວດກາ. ເອກະສານເຮົາເປັນເມັດ. ອັນນີ້ກໍແມ່ນຜົນເສຍຫາຍໜັກ. ນີ້ແມ່ນຫ້ອງເຄື່ອງສຽງຂອງໜ່ວຍງານສົ່ງເສີມ, ຫ້ອງປະຊຸມຂອງພະແນກ ກໍໄດ້ຮັບຜົນກະທົບໜັກ. ໂຕະຕັ່ງນ້ຳຖ້ວມ. ອັນນີ້ມັນອອກມາຈາກເດີ່ນພະແນກສາທາລະນະສຸກ. ຜົນເສຍຫາຍໜັກ. ຫົວໜ້າພະແນກສາທາ ນັ່ງລົດຖ້າ.